ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ. ຈາກເຫດການປະທ້ວງທີ່ເກີດຂຶ້ນໃນປະເທດອີຣານ ໂດຍການໜູນຫຼັງຂອງອາເມລິການັ້ນ ເຮັດໃຫ້ສະຖານະການຕ່າງໆໃນປະເທດອີຣານເວລານີ້ເລີ່ມວິກິດໜັກໜ່ວງຂຶ້ນກວ່າເກົ່າ. ລັດຖະບານອີຣານຢູ່ໃນຖານະຫັນຫຼັງຖອຍບໍ່ໄດ້, ຕ້ອງອີງຝາສູ້ຢ່າງດຽວຈຶ່ງຈະລອດ. ຖ້າບໍ່ດັ່ງນັ້ນແລ້ວ, ລະບອບການປົກຄອງຂອງອີຣານອາດພັງທະລາຍລົງກໍເປັນໄປໄດ້. ໃນຂະນະທີ່ສະຖານະການກຳລັງມີຄວາມສັບສົນວຸ່ນວາຍຢ່າງຮ້າຍແຮງໃນປະເທດອີຣານນັ້ນ, ອີຣານເອງກໍບໍ່ໄດ້ຕໍ່ສູ້ໂດຍລຳພັງເຊັ່ນດຽວກັນ, ເພາະອີຣານນັ້ນຍັງມີພັນທະມິດຢ່າງຈີນ, ຣັດເຊຍ ແລະ ເກົາຫຼີເໜືອຢູ່. ໃນໄລຍະຜ່ານມານັ້ນ, ທັງຈີນ ແລະ ຣັດເຊຍຕ່າງກໍໄດ້ຂົນອາວຸດຍຸດໂທປະກອນປະເພດຕ່າງໆໃຫ້ກັບອີຣານຫຼາຍຮອບແລ້ວ. ລ່າສຸດ, ຈີນກໍໄດ້ອອກມາປະກາດຢ່າງແຂງຂັນວ່າ ຈີນນັ້ນພ້ອມໜູນຫຼັງອີຣານຢ່າງເຕັມທີ່. ຈີນບອກວ່າອີຣານຢາກໄດ້ຫຍັງຂໍໃຫ້ບອກ, ຈະຈັດໃຫ້ຢ່າງເຕັມທີ່, ບໍ່ວ່າຈະເປັນອາວຸດຍຸດໂທປະກອນ, ກຳລັງພົນ ແລະ ເງິນທຶນ, ຈີນພ້ອມສະໜອງໃຫ້ອີຣານຢ່າງເຕັມທີ່. ສິ່ງນີ້ມັນໄດ້ສະແດງໃຫ້ພວກເຮົາເຫັນເຖິງຈຸດຢືນຂອງຈີນຕໍ່ກໍລະນີອີຣານໄດ້ເປັນຢ່າງດີ ແລະ ກໍຈະແຈ້ງທີ່ສຸດ, ທ່ານຜູ້ຊົມ. ການສະແດງອອກແບບເອົາຈິງເອົາຈັງຂອງລັດຖະບານຈີນໃນຄັ້ງນີ້ ໄດ້ເປັນການສ້າງຂວັນ ແລະ ກຳລັງໃຈ, ສ້າງຄວາມໜ້າເຊື່ອຖື ແລະ ເຊື່ອໝັ້ນໃຫ້ແກ່ລັດຖະບານອີຣານໄດ້ເປັນຢ່າງດີ, ທ່ານຜູ້ຊົມ. ຈີນເອງນັ້ນກໍຄົງບໍ່ຕ້ອງການສູນເສຍພັນທະມິດຢູ່ໃນຕາເວັນອອກກາງຢ່າງອີຣານໄປຢ່າງແນ່ນອນ, ທ່ານຜູ້ຊົມ, ເພາະມັນຈະສ້າງຄວາມເສຍຫາຍຕາມມາໃຫ້ແກ່ຈີນຢ່າງໃຫຍ່ຫຼວງນັ້ນເອງ, ທ່ານຜູ້ຊົມ. ຈະເຮັດໃຫ້ປະເທດຈີນນັ້ນສູນເສຍບົດບາດອິດທິພົນໃນຕາເວັນອອກກາງໄປຢ່າງຫຼີກລ່ຽງບໍ່ໄດ້. ພ້ອມກັນນັ້ນກໍຈະເກີດຄວາມສ່ຽງຕໍ່ພາກພະລັງງານຂອງຈີນນຳອີກດ້ວຍ, ເພາະຈີນນັ້ນເປັນອີກປະເທດໜຶ່ງທີ່ນຳເຂົ້າພະລັງງານນ້ຳມັນຈາກອີຣານເປັນຈຳນວນມະຫາສານ. ຂະນະດຽວກັນກໍຈະເຮັດໃຫ້ຊາດອື່ນໃນຕາເວັນອອກກາງນັ້ນໝົດສັດທາ ແລະ ຂາດຄວາມເຊື່ອໝັ້ນຕໍ່ປະເທດຈີນໄປຕະຫຼອດການ. ເພາະສະນັ້ນ, ງານນີ້ຈີນຄົງຈະບໍ່ປະປ່ອຍໃຫ້ປະເທດອີຣານ ຫຼື ລັດຖະບານອີຣານໃນຊຸດປັດຈຸບັນນີ້ລົ້ມລົງຢ່າງງ່າຍໆຢ່າງແນ່ນອນ, ທ່ານຜູ້ຊົມ, ເພາະມັນໝາຍເຖິງຄວາມສ່ຽງຂອງຈີນກໍຈະຕາມມາ ແລະ ເພີ່ມຂຶ້ນເຊັ່ນດຽວກັນ, ທ່ານຜູ້ຊົມ. ແລະ ມັນກໍຍັງເປັນການບອກໃນໆໄປຍັງອາເມລິກາວ່າ ຈີນນັ້ນພ້ອມປະເຊີນໜ້າກັບສະຫະລັດອາເມລິກາໃນກໍລະນີອີຣານແບບ 100% ແລ້ວ, ທ່ານຜູ້ຊົມ. ງານນີ້ບໍ່ມີໃຜຖອຍໃຜຢ່າງແນ່ນອນ. ຖ້າວ່າອາເມລິການັ້ນບໍ່ຍອມຖອຍ ຫຼືວ່າບໍ່ຍອມຍຸຕິການແຊກແຊງພາຍໃນປະເທດອີຣານນັ້ນ, ກໍອາດຈະມີການປະເຊີນໜ້າກັບປະເທດຈີນໂດຍກົງກໍເປັນໄປໄດ້, ທ່ານຜູ້ຊົມ. ສະບາຍດີ.